ບາຍດີພີ່ນ້ອງ, ມື້ນີ້ເປັນວັນພະຫັດມາຂາຍເລກເດີ. ຂາຍເລກມື້ນີ້ຍັງບໍ່ໄດ້ຂາຍເທື່ອ ກໍຂາຍເລກ 1 ຫາຮອດຫົກໂຕເຈົ້າ. ເລກລາວຈະອອກອາທິດໜຶ່ງສອງເທື່ອ. ຜູ້ໃດຜ່ານໄປຜ່ານມາມາຊື້ເລກຊ່ອຍໄດ້ເດີເຈົ້າ. ຫາເງິນເສີມ ອາຊີບເສີມຕົວນີ້ ພໍໄດ້ຊື້ນົມຊື້ເພີດໃຫ້ລູກ. ແລ້ວກະພີ່ນ້ອງຝາກຕິດຕາມແດ່ເດີ. ອັນນີ້ຫົນທາງໄປເສັ້ນທາງນາວຽງຄຳ ທາງໄປອອກໄປທາງອຸດົມໄຊ. ແນວໃດກໍໄປໄກໄປໄກມາກໍຊື້ ມາຊື້ເລກຊ່ອຍນີ້ເດີ. ແລ້ວກໍຝາກພີ່ນ້ອງກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່ເດີ ເພື່ອບໍ່ພາດຄລິບໃໝ່ໆ. ນີ້ມາຂາຍເລກ ຂາຍເລກນຳກັນເດີ. ບັນຍາກາດໃນການຂາຍເລກເນາະ. ຂາຍເລກລາວມາເດີພີ່ນ້ອງ ມາເບິ່ງນຳກັນ. ຂໍໂທດຂໍອະໄພເດີເຈົ້າ ສຽງບໍ່ສະດວກປານໃດ ສຽງຂ້ອຍໜ້ອຍໜຶ່ງ. ແນວໃດກໍຂໍໂທດຂໍອະໄພນຳເດີເຈົ້າ. ມື້ນີ້ມາເບິ່ງການຂາຍເລກລາວເດີເຈົ້າເດີ ຂາຍເລກລາວ. ຂາຍເລກລາວ. ຫາອາຊີບເສີມ ພໍໄດ້ຊື້ນົມຊື້ເພີດໃຫ້ລູກ. ແນວໃດກໍຝາກຕິດຕາມແດ່ເດີ ຊ່ອງແປ້ງພັດທິນແຊນແນວ. ຂໍໂທດຂໍອະໄພຫຼາຍໆນຳ ທີ່ວ່າຖ່າຍພາບບໍ່ລະອຽດ ບໍ່ຊັດບໍ່ຄົມ ກໍຂໍໂທດຂໍອະໄພນຳພີ່ນ້ອງຫຼາຍໆເດີເຈົ້າເດີ. ໄດ້ຂາຍຊ່ຳນີ້ ໄດ້ຂາຍໜ້ອຍດຽວໜຶ່ງ ຄົນຊື້ໜ້ອຍ. ເລກລາວອອກເດືອນໜຶ່ງ ທິດໜຶ່ງມັນຈະອອກສອງເທື່ອ ວັນຈັນກັບວັນທິດເຈົ້າ. ຜູ້ໃດກາຍມາທາງນີ້ກໍມາຊື້ຊ່ອຍໄດ້ເດີເຈົ້າ. ມາມ່ວນນຳກັນເຈົ້າ. ຄລິບກະຖ່າຍໃຫ້ພີ່ນ້ອງເບິ່ງວ່າຂາຍເລກຢູ່ລາວເປັນແນວໃດ ໃຫ້ພີ່ນ້ອງໄດ້ເບິ່ງ. ໃດກໍຊ່ວຍເປັນກຳລັງໃຈໃຫ້ເດີເຈົ້າເດີ. ສຽງຈະຄ່ອຍໜ້ອຍໜຶ່ງ. ຝາກຕິດຕາມແດ່ເຈົ້າ ແປ້ງພັດທິນແຊນແນວ. ກຳລັງໄດ້ຂາຍເລກ ກຳລັງໄດ້ຂາຍເລກ. ຂາຍເລກຢູ່ນີ້. ຂາຍເລກພໍໄດ້ຈ້ະ ເຮົາກໍໄດ້ຂາຍຕອນແລງ ຄົນກຳລັງມາຊື້ ນີ້ຄົນກຳລັງ ກຳລັງມາຊື້ຂາຍ. ບໍ່ພໍໄດ້ຂາຍເລີຍ ຈາກຂາຍເລກແລ້ວ ຊິມາແລ້ວວຽກ ແລ້ວກໍມາຫ່ອຍໄຂ່ໃຫ້ຫົວໜ້າເພິ່ນ ເພິ່ນຝາກໃຫ້ຫ່ອຍໄວ້ກ່ອນກັບບ້ານ. ມາຂາຍເລກກະຂາຍຢູ່ ເຮັດວຽກໃຫ້ເພິ່ນ ແລ້ວກະເພິ່ນກະໃຫ້ອະນຸຍາດຂາຍເລກຢູ່ ຂາຍເລກຢູ່ເຮືອນເພິ່ນ ໜ້າບ້ານເພິ່ນໄດ້ຈ້ະ. ເກັບຫ່ອຍໄວ້ໃຫ້ເພິ່ນເປັນຖົງເປັນຖົງ ເພິ່ນຕົ້ມໄວ້ເຮັດໄຂ່ເຄັມ ເພິ່ນເຮັດໄວ້ກິນ ໄວ້ເຮັດໄວ້ກິນແພັກກິນຍຳ ເພິ່ນຕຸນອາຫານໄວ້ຈ້ະ. ສ່ວນໜຶ່ງເພິ່ນກະເອົາໄປເຮັດບຸນ ເອົາລົງໄປວັດແດ່ຈ້ະ. ມາຊົມກັນເລີຍເດີຈ້ະ ມາລົມກັນໄປນຳຈ້ະ. ຖົງໜຶ່ງປະມານ 10 ປາຍ ອີກຈັກໜ້ອຍກະກັບບ້ານ ກັບບ້ານແລ້ວຊິຖ່າຍບັນຍາກາດທາງກັບບ້ານໃຫ້ເບິ່ງ. ແນວໃດກໍຝາກຕິດຕາມເດີ ມືນ້ອງມືໃໝ່ຫັດທຳເຈົ້າ ແປ້ງທັບທິມ Channel ຊ່ວຍກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີເຈົ້າ ເພື່ອຊິບໍ່ພາດຄລິບໃໝ່ໆເຈົ້າ. ແນວໃດກໍຊ່ວຍເປັນກຳລັງໃຈເດີເຈົ້າ ນ້ອງໃໝ່ຫັດທຳເຈົ້າ. ໄຂ່ເຄັມນີ້ເຮົາມັກເຮັດໄວ້ນີ້ ມັກເຮັດກິນເອງນີ້ ໄດ້ປະມານ 20 ປາຍມື້ເຈົ້າ ແລ້ວກະເປັນເລີຍ. ລົດຊາດ ໂອ້ ເຂັ້ມຂຸ້ນ ແຊບເຈົ້າ. ມື້ໜ້າຖ້າໄດ້ມີເວລາໂອກາດ ຊິໄດ້ເຮັດໃຫ້ພີ່ນ້ອງເບິ່ງ ວິທີເຮັດໄຂ່ເຄັມ. ນີ້ກຳລັງແລ້ວວຽກຂາຍເລກແລ້ວ ແລ້ວກະແລ້ວວຽກເຮັດ ກຳລັງກັບບ້ານ. ກັບບ້ານພີ່ນ້ອງ. ອັນນີ້ເສັ້ນທາງກັບບ້ານຂອງຂ້ອຍເຈົ້າ. ຍາມຄ່ຳຢູ່ຫຼວງພະບາງ. ຍາມຄ່ຳຫຼວງພະບາງ. ກົດຕິດຕາມແດ່ເດີ ກົດໄລກົດແຊ ກົດຕິດຕາມໃຫ້ແດ່ເດີ ເດີ. ຫຼັງຈາກແລ້ວວຽກ ແລ້ວກະຂາຍເລກໄດ້ ຂາຍເລກແລ້ວ ແລ້ວກະກັບບ້ານ. ອັນນີ້ເສັ້ນທາງກັບບ້ານຂອງຂ້ອຍ. ໃດກໍຝາກຕິດຕາມໃຫ້ແດ່ເດີເຈົ້າເດີ. ໂຕເມືອງຍາມແລງຂອງ ຍາມຄ່ຳຄືນຂອງຫຼວງພະບາງ ຖະໜົນຫຼວງພະບາງເຈົ້າ ຈະງຽບໆ ລົດກໍບໍ່ຫຼາຍຊ່ວງນີ້. ແລງມາລົດກໍຈະເລີ່ມບໍ່ຫຼາຍໄປແລ້ວເຈົ້າ. ອອກຈາກເຮືອນຂ້ອຍປະມານ 30 ນາທີນີ້ແຫຼະເຈົ້າ ຈາກບ່ອນຂ້ອຍເຮັດວຽກມາເຮືອນຂ້ອຍ. ຂອງຊອຍເຮືອນຂ້ອຍເນາະ ກຳລັງເຂົ້າ. ອັນນີ້ໃກ້ຊິຮອດເຮືອນແລ້ວ. ເດີພີ່ນ້ອງເດີ ອັນນີ້ຮອດເຮືອນແລ້ວເຈົ້າ ຮອດເຮືອນແລ້ວ. ເຮົາຊິລາຄລິບໄປເທົ່ານີ້ເດີເຈົ້າເດີ ລາຄລິບໄປກ່ອນເຈົ້າ. ຂອບອົກຂອບໃຈທີ່ຕິດຕາມເດີເຈົ້າ. ຊ່ວຍຕິດຕາມຊ່ອງແປ້ງພັດຖິ່ນ Channel ແລະ ຊ່ວຍກົດໄລ ກົດ Subscribe ກົດກະດິ່ງໃຫ້ແດ່ເດີເຈົ້າ ເພື່ອບໍ່ພາດຄລິບໃໝ່ໆ. ຂອບໃຈຫຼາຍໆ ບາຍບາຍ.